ມາແບ່ງປັນກ່ຽວກັບເລື່ອງຂອງການສ້າງລາຍໄດ້ໃນລະຍະເປັນໃນເຟສໜຶ່ງເນາະ ວ່າທາງບໍລິສັດຂອງເຮົາເນາະ ສ້າງລາຍໄດ້ແບບໃດນັ້ນເອງ. ຄ່າຕອບແທນຂອງເຮົາກໍຄືເຮົາຈະເລີ່ມຈາກການທີ່ເຮົາເຂົ້າມາດ້ວຍການຖືຫຸ້ນໃນບໍລິສັດນັ້ນເອງ. ໃນສາມເຟສຂອງການຖືຫຸ້ນ ຫຼືວ່າການສ້າງລາຍໄດ້ໃນບໍລິສັດ ມັນບໍ່ຄືກັນເນາະ ແຕກຕ່າງກັນໄປ. ຊຶ່ງໃນເຟສໜຶ່ງນີ້ ລາຍໄດ້ຂອງເຮົາຫຼັກໆເລີຍກໍຄືມັນຈະມີຈັກຊ່ອງທາງ ວັນນີ້ໄປເບິ່ງດ້ວຍກັນເນາະ. ເລີ່ມຕົ້ນກໍຄືທຸກຄົນຕ້ອງເຂົ້າມາດ້ວຍການຖືຫຸ້ນ. ການຖືຫຸ້ນບໍລິສັດຂອງເຮົາຈະມີສີ່ແພັກເກັດໃຫ້ເຮົາເລືອກເນາະ. ເລີ່ມຕົ້ນແພັກເກັດ S ຫຼືວ່າ Small 1,500 ບາດນະ ທຸກຄົນຈະໄດ້ສິນຄ້າເອກະລັກເນາະ ສິນຄ້າພຣີມຽມເກຣດ A ທີ່ບໍ່ໃຫ້ທຸກຄົນຂາຍ ແຕ່ໃຫ້ທຸກຄົນໃຊ້ຕາມກົດໝາຍ ຄຣບ ຂອງປະເທດໄທ ຄືໜຶ່ງກ່ອງໄປເລີຍ. ແລະ ແພັກເກັດທີສອງຄືແພັກເກັດ M ເນາະ ຫຼືທີ່ລົງທຶນຢູ່ທີ່ 15,000 ບາດເນາະ ເຮົາຈະໄດ້ຮັບສິນຄ້າເອກະລັກໄປທີ່ 10 ກ່ອງນະ ອັນນີ້ຄືໃຫ້ສະເພາະເຮົາຮັບປະທານເນາະ ຫຼືວ່າເຮົາກິນນັ້ນເອງ. ແລະ ແພັກເກັດທີສາມຄືແພັກເກັດ D ຫຼືວ່າດີລເລີເນາະ ເຮົາມາທີ່ນີ້ 45,000 ບາດ ທຸກຄົນຈະໄດ້ຮັບຄ່າສິນຄ້າທີ່ 30 ກ່ອງ ອັນນີ້ຄືສຳລັບແພັກເກັດທີສາມ. ແລະກໍແພັກເກັດທີສີ່ ຄືແພັກເກັດສຸດທ້າຍ ຊຸບເປີດີລເລີ ຫຼື SD ນັ້ນເອງ ເຮົາມາທີ່ 150,000 ບາດເນາະ ທຸກຄົນຈະໄດ້ຮັບເອກະລັກໄປທີ່ 100 ກ່ອງນັ້ນເອງ. ອັນນີ້ຄືການທີ່ເຮົາເລີ່ມຕົ້ນດ້ວຍການຖືຫຸ້ນໃນລະຍະປະເດັດ. ເອກະສານຕ່າງໆ ກໍຈະມີບັດປະຈຳຕົວ ພາສປອດ ຫຼືວ່າປຶ້ມສຳມະໂນຄົວ ເອົາອັນໃດອັນໜຶ່ງກໍໄດ້ເນາະ ແລ້ວກໍຊື່ພາສາອັງກິດຂອງເຮົາເນາະ ລວມໄປເຖິງເບີຂອງເຮົາ Gmail ຂອງເຮົາທີ່ເຮົາໃຊ້ເນາະ ແລ້ວກໍສິດທິປະໂຫຍດກໍຄືເຮົາເນາະ ສະໝັກເນາະ ກໍຄືຟຣີຄ່າສະໝັກເນາະ ບໍ່ມີຄ່າອັນໃດທັງສິ້ນເນາະ ກໍຄື 1,500 ເຕັມ. ແລະສຳລັບຟຣີຂໍ້ທີສອງຄື 60 ວັນໃນການອັບເກຣດ ໝາຍເຖິງວ່າທຸກຄົນເຂົ້າມາເນາະ ໃນການເຂົ້າມາຖືຫຸ້ນໃນແພັກເກັດໜຶ່ງເນາະ ແລ້ວທຸກຄົນເຫັນພາບເຂົ້າໃຈ ຢາກຖືຫຸ້ນຫຼາຍ ຢາກໄດ້ຫຸ້ນປັນຜົນຫຼາຍໃນເຟສທີສາມ ກໍຄືທຸກຄົນສາມາດອັບເກຣດໄດ້ຈາກ S ເປັນ M ເນາະ ພາຍໃນ 60 ວັນ. ແລະຂໍ້ດີຂໍ້ທີສາມຄືບໍ່ມີການຮັກສາຍອດເນາະ ບໍລິສັດໄດຮາປະເດັດບໍ່ໄດ້ຊວນທຸກຄົນມາຂາຍຂອງ ເຮົາຊວນທຸກຄົນມາເປັນເຈົ້າຂອງເພື່ອສ້າງຕົວກາງນັ້ນເອງ. ແລະຊ່ອງທາງການສ້າງລາຍໄດ້ໃນເຟສໜຶ່ງ ເລີ່ມຕົ້ນດ້ວຍການ ກໍຄືການແນະນຳ. ເປັນຫຍັງຄືຕ້ອງມີການແນະນຳ? ເພາະວ່າປັດຈຸບັນນີ້ເຮົາໃຊ້ກົດໝາຍເຄືອຂ່າຍ ຫຼືວ່າ MLM ກັບ SLM ເນາະ ເຂົ້າມາເພື່ອການຕາມຫາເຈົ້າຂອງຮ່ວມສ້າງໃນເຟສໜຶ່ງ ມີເວລາຈຳກັດນັ້ນເອງ ຈຶ່ງຈະມີຄ່າແນະນຳໃຫ້ 20 ຫາ 25 ເປີເຊັນ ຈ່າຍເປັນວິນາທີ. ແລະຖ້າຫາກວ່າສົມມຸດອ້າຍນ້ອງຂອງເຮົາເຂົ້າມາເປັນແພັກເກັດ S ເນາະ ທຸກຄົນມາທີ່ 1,500 ແລ້ວເຮົາເຫັນໂອກາດ ເຮົາແບ່ງປັນໂອກາດ ແນະນຳບອກຕໍ່ເນາະ ຊ້າຍໜຶ່ງ ຂວາໜຶ່ງເນາະ ທຸກຄົນກໍຈະໄດ້ຄ່າແນະນຳຢູ່ທີ່ 20 ເປີເຊັນເນາະ 20 ເປີເຊັນຂອງການແນະນຳ. ສົມມຸດວ່າເຮົາໄປແບ່ງປັນ ເປີດໂອກາດໃຫ້ກັບບຸກຄົນໜຶ່ງເຂົ້າມາເປັນ S ເຮົາກໍຈະໄດ້ທີ່ 300 ບາດ. ຖ້າຄົນນັ້ນມາເປັນ M ເຮົາກໍຈະໄດ້ທີ່ 3,000 ບາດ. ຖ້າຄົນນັ້ນມາເປັນ D ເຮົາກໍໄດ້ທີ່ 9,000 ບາດ ແລະຖ້າຄົນນັ້ນເປັນ SD ເລີຍ ເຮົາກໍເອົາໄປເລີຍ ກໍຄື 30,000 ບາດ ເປັນວິນາທີໃຫ້ກັບເຮົາ. ສຳລັບແພັກເກັດທີສອງ ຄືແພັກເກັດ M ເນາະ ຈະໄດ້ຄ່າແນະນຳຢູ່ທີ່ 22 ເປີເຊັນ. ເຮົາໄປແນະນຳໄດ້ S ຄົນໜຶ່ງ ເຮົາກໍໄດ້ທີ່ 330 ບາດ. ເຮົາໄປແນະນຳໄດ້ M ຄົນໜຶ່ງ ເຮົາກໍໄດ້ທີ່ 3,300 ບາດ. ເຮົາໄປແນະນຳໄດ້ D ຄົນໜຶ່ງເນາະ ເຮົາກໍໄດ້ທີ່ 9,900 ບາດ ແລະໄປແນະນຳໄດ້ SD ຄົນໜຶ່ງ ເຮົາກໍໄດ້ທີ່ 33,000 ບາດເລີຍທີດຽວ. ແລະແພັກເກັດຕໍ່ໄປຄືສົມມຸດວ່າເຮົາເປັນ D ກັບ SD ເຮົາກໍຈະໄດ້ຄ່າແນະນຳສູງສຸດຢູ່ທີ່ 25 ເປີເຊັນ. ເຮົາໄປແນະນຳບອກຕໍ່ໄດ້ S ຄົນໜຶ່ງ ເຮົາກໍຈະໄດ້ທີ່ 375 ບາດຕໍ່ໜຶ່ງ S. ໄປແນະນຳໄດ້ M ຄົນໜຶ່ງ ເຮົາກໍໄດ້ທີ່ 3,750 ບາດຕໍ່ໜຶ່ງ M ແລະໄປແນະນຳໄດ້ D ຄົນໜຶ່ງ ເຮົາກໍໄດ້ທີ່ 11,250 ບາດຕໍ່ໜຶ່ງ D ແລະຖ້າເຂົາມາເປັນ SD ເລີຍ ເຮົາກໍໄດ້ທີ່ 37,500 ບາດ. ອັນນີ້ຄືສຳລັບຄ່າແນະນຳຊ່ອງທາງທີໜຶ່ງເນາະ ແລະຊ່ອງທາງທີສອງຂອງ The Happiness ກໍຄືຄ່າຄີ 5 ເປີເຊັນ ຈ່າຍເປັນວິນາທີເໝືອນກັນ ແຕ່ສະເພາະແພັກເກັດ D ກັບ SD ເທົ່ານັ້ນເນາະ ແພັກເກັດທີ່ 45,000 ກັບ 150,000 ເທົ່ານັ້ນ. ສົມມຸດວ່າອ້າຍນ້ອງເປັນແພັກເກັດ D ກັບ SD ທຸກຄົນສາມາດເນາະ ອອກລະຫັດການຂໍຖືຫຸ້ນ ຫຼືວ່າຍື່ນເອກະສານໃຫ້ກັບທາງບໍລິສັດ ເພື່ອທຳການຂໍຖືຫຸ້ນໃຫ້ກັບພີ່ນ້ອງຂອງເຮົາ ບໍ່ວ່າຈະເປັນຕ່າງປະເທດ ຫຼືພາຍໃນປະເທດເນາະ ທຸກຄົນກໍຈະໄດ້ຄ່າເນາະ ຍື່ນເອກະສານກໍຄື 5 ເປີເຊັນນັ້ນເອງເນາະ. ສົມມຸດທຸກຄົນອອກເນາະ ກໍຄືຍື່ນເອກະສານໃຫ້ກັບບໍລິສັດແພັກເກັດ S ເນາະ ຫຼືວ່າ 1,500 ບາດເນາະ ທຸກຄົນຈະໄດ້ຄ່າຄີກໍຄື 75 ບາດ ແລະຖ້າເປັນ M ລະ ທຸກຄົນຈະໄດ້ທີ່ 750 ບາດ. ແຕ່ຖ້າຫາກວ່າເປັນ D ລະ ຄົນນັ້ນເນາະ ການທີ່ເຮົາຍື່ນເອກະສານ ເຮົາກໍຈະໄດ້ທີ່ 2,250 ບາດຕໍ່ໜຶ່ງ D ແລະ SD ກໍຄືຈະໄດ້ທີ່ 7,500 ບາດຕໍ່ໜຶ່ງ SD ນັ້ນເອງ. ອັນນີ້ຄືສຳລັບການອອກລະຫັດການຂໍຖືຫຸ້ນໃນບໍລິສັດເນາະ. ແລະ ຊ່ອງທາງທີສາມຂອງເຮົາກໍຄືຄ່າຈັບຄູ່ 14%. ໂຕນີ້ເປັນຄ່າຈັບຄູ່ທີ່ສຸດຍອດຫຼາຍເນາະ, ຂ້າພະເຈົ້າໂຄດມັກໂຕນີ້ເລີຍເນາະ, ເປັນການສ້າງລາຍໄດ້ໂດຍບໍ່ຈຳເປັນຕ້ອງແນະນຳບອກຕໍ່ກໍໄດ້ເໝືອນກັນເນາະ, ຂໍພຽງແຄ່ເຮົາສ້າງອົງກອນນະ ແລກເລີ່ມແຄ່ສອງຫາສາມຄົນກໍພໍນະ. ເຮົາຈະຈ່າຍເປັນລາຍວັນນະ, ລາຍວັນແບບໃດ ໄປເບິ່ງກັນເນາະ. ສຳລັບຄ່າຈັບຄູ່ 14% ຖ້າສົມມຸດວ່າວັນນີ້ອ້າຍນ້ອງເຮົາເປັນ S ເນາະ, ກໍຄືຕ້ອງເກີດມີຊ້າຍໜຶ່ງຄົນ ຂວາໜຶ່ງຄົນນະ, ມັນຈຶ່ງຈະເກີດເປັນຄ່າຈັບຄູ່ໃຫ້ກັບເຮົາ. ກໍລະນີເຮົາເປັນ S ເນາະ, ເກີດຊ້າຍໜຶ່ງ S ຂວາໜຶ່ງ S ກໍຄືໜຶ່ງຄູ່, ທາງບໍລິສັດຈ່າຍໃຫ້ກັບເຮົາກໍຄືຄູ່ທີໜຶ່ງຫາຄູ່ທີແປດເນາະ, ຄືຄູ່ລະ 210 ບາດໃຫ້. ຖ້າເປັນເງິນກໍຄື 1,680 ບາດ. ນັບຕັ້ງແຕ່ຄູ່ທີເກົ້າເນາະ, ນັບຕັ້ງແຕ່ຄູ່ທີເກົ້າເປັນຕົ້ນໄປ ໄປເຖິງ 56 ຄູ່, ກໍຄືເຮົາຮັບສູງສຸດບໍ່ເກີນ 56 ຄູ່ນະ, ມາເກີນກໍຖືກຕັດຖິ້ມເນາະ, ມີເພດານລາຍຮັບສຳລັບແພັກເກັດ S ຄືຄູ່ລະ 75 ບາດ, ຖ້າເປັນເງິນກໍຄື 3,600. ສະຫຼຸບແລ້ວກໍຄືຕໍ່ວັນໜຶ່ງເນາະ, ສູງສຸດບໍ່ເກີນເນາະ 5,280 ບາດຕໍ່ໜຶ່ງວັນ ຫຼື ຖົວສະເລ່ຍ ຖ້າມາເຕັມທຸກໆວັນກໍ 100,000 ກວ່າໆຕໍ່ໜຶ່ງເດືອນເນາະ. ອັນນີ້ຄືແພັກເກັດ S ແລະ ຖ້າເປັນແພັກເກັດ M ລະ? ແພັກເກັດ M ເນາະ, ຊ້າຍໜຶ່ງຂວາໜຶ່ງ ກໍຄືທາງບໍລິສັດຈະຈ່າຍໃຫ້ເຮົາ ກໍຄືຄູ່ທີໜຶ່ງຫາຄູ່ທີ 16 ຄືຄູ່ລະ 210 ບາດໃຫ້, ຖ້າເປັນເງິນກໍຄື 3,360 ບາດເນາະ, 3,360 ບາດ. ແລະ ນັບຕັ້ງແຕ່ຄູ່ທີ 17 ເປັນຕົ້ນໄປຈົນເຖິງ 416 ຄູ່, ສະແດງວ່າເຮົາໄດ້ຮັບສູງສຸດບໍ່ເກີນເນາະ 416 ຄູ່, ຖ້າເກີນນັ້ນຕັດຖິ້ມເນາະ, ຄືຄູ່ລະ 105 ບາດນະ, ນັບເປັນເງິນກໍຄື 42,000 ບາດ, ລວມໆຕໍ່ວັນບໍ່ເກີນ 45,360 ບາດຕໍ່ໜຶ່ງວັນ ຫຼື ຖົວສະເລ່ຍຕໍ່ເດືອນ ຖ້າມາເຕັມທຸກໆວັນກໍຄື 1 ລ້ານກວ່າໆເລີຍ, ອ້າຍນ້ອງ ສຸດຍອດຫຼາຍເນາະ. ແລະ ແພັກເກັດ D ຖ້າສົມມຸດວ່າທຸກຄົນມາເປັນ D ນະ, ຊ້າຍໜຶ່ງຂວາໜຶ່ງ ທາງບໍລິສັດຈ່າຍໃຫ້ກັບເຮົາກໍຄືຄູ່ທີໜຶ່ງຫາຄູ່ທີ 30 ຄືຄູ່ລະ 210 ບາດໃຫ້ເນາະ, ຖ້າເປັນເງິນກໍຄື 6,300 ນະ. ແລະ ນັບຕັ້ງແຕ່ຄູ່ທີ 31 ເປັນຕົ້ນໄປ ບໍ່ມີເພດານລາຍຮັບ, ໝາຍເຖິງວ່າມາເທົ່າໃດກໍຮັບເບິດທຸກຄົນທຸກຄູ່ເລີຍເນາະ, ມາເປັນໝື່ນກໍຮັບໝື່ນ, ມາເປັນແສນກໍຮັບແສນ, ມາເປັນລ້ານກໍຮັບລ້ານ, ຄືຄູ່ລະ 105 ບາດເນາະ, ບໍ່ມີເພດານລາຍຮັບ. ແລ້ວກໍແພັກເກັດ SD ເນາະ, ແພັກເກັດ SD ກໍຄືຊ້າຍໜຶ່ງຂວາໜຶ່ງນະ, ທາງບໍລິສັດຈະໃຫ້ເຮົາກໍຄືຄູ່ທີໜຶ່ງຫາຄູ່ທີ 50 ຄືຄູ່ລະ 210 ບາດໃຫ້ເນາະ, ຖ້າເປັນເງິນກໍຄື 10,500 ບາດ. ແລະ ນັບຕັ້ງແຕ່ຄູ່ທີ 51 ເປັນຕົ້ນໄປ ບໍ່ມີເພດານລາຍຮັບເໝືອນກັນເນາະ, ສຳລັບແພັກເກັດ SD ຄືຄູ່ລະ 105 ບາດເນາະ, ກໍບອກເລີຍວ່າສຸດຍອດນະ, ມາລ້ານກໍຮັບລ້ານເລີຍ, ໂອ້ໂຫ ສຸດຍອດຫຼາຍ. ແລະ ສຳລັບການຄຳນວນຕົວຢ່າງການທ່ຽງຄືນເນາະ ວ່າຄ່າຈັບຄູ່ຮັບແບບໃດ. ສົມມຸດວ່າເກີດມີຊ້າຍໜຶ່ງຂວາໜຶ່ງເນາະ, S ຊ້າຍ S ຂວາ ກໍຄືໜຶ່ງຄູ່, M ຊ້າຍ M ຂວາ ກໍຄື 10 ຄູ່, ເພາະ M ໜຶ່ງຄົນມີ 10 ຄູ່ໃນນັ້ນ, ແຕ່ຕ້ອງເກີດສອງເບື້ອງພ້ອມກັນ ຈຶ່ງຈະໄດ້ 10 ຄູ່ເຕັມນະ. D ຊ້າຍ D ຂວາ ກໍຄື 30 ຄູ່ ແລະ SD ຊ້າຍ SD ຂວາ ກໍຄື 100 ຄູ່ນະ. ແລະ ກໍຖ້າຫາກວ່າມື້ນີ້ເຮົາເກີດມີຊ້າຍ S ຂວາ D ບໍ ຂວາ SD ບໍ ຂວາ M ບໍ ທາງບໍລິສັດຈະຈ່າຍຄູ່ທີ່ນ້ອຍກ່ອນສະເໝີເນາະ, ເຫຼືອນັ້ນກໍຄືເກັບໄປມື້ຕໍ່ໄປນະ, ເຮົາບໍ່ໄດ້ມີການຕັດຖິ້ມເນາະ. ອັນນີ້ຄືສຳລັບຄ່າຈັບຄູ່ ແລະ ການຈ່າຍລາຍໄດ້ຕັ້ງແຕ່ຂໍ້ທີໜຶ່ງຫາຂໍ້ທີສາມ ເຮົາຈ່າຍແບບ 100% ແບ່ງອອກເປັນສາມສ່ວນເນາະ. ສ່ວນແລກໆກໍຄື cash wallet ຄືຕົວເງິນທີ່ສາມາດຖອນອອກມາໄດ້ກໍຄື 100 ເຮົາໄດ້ເງິນເຂົ້າມາ 100 ບາດເນາະ, ເຮົາສາມາດຖອນອອກມາກໍຄື 75 ບາດໄດ້ເນາະ. ສ່ວນ 20% ຄື coin wallet ມັນສະສົມເປັນຫຼຽນໃນຊຸບເປີໄທປັນໃຫ້ກັບເຮົາທຳການຊື້ກິນຈ່າຍໃນແພລດຟອມ. ໂອ້ໂຫ ສຸດຍອດນະ. ແລະ 5% ກໍຄືຄ່າພາສີທີ່ເຮົາຕ້ອງເສຍໃຫ້ກັບລັດອີກເນາະ, ຖືກຕ້ອງຕາມກົດໝາຍ. ອັນນີ້ຄືສຳລັບຊ່ອງທາງການສ້າງລາຍໄດ້ໃນເຟສທີໜຶ່ງຂອງ The Happiness. ຖ້າມີບ່ອນໃດບໍ່ເຂົ້າໃຈ ຫຼື ສົງໄສບ່ອນໃດກໍສາມາດທັກຫາຂ້າພະເຈົ້າໄດ້ເດີ້.